ະ ວັນນີ້ກະດົນໆບໍ່ໄດ້ມາສອນ ຫຼືວ່າບໍ່ໄດ້ເຮັດວິດີໂອລົງຄລິບໃນຢູທູບເນາະ. ສ່ວນດີເທວເຮົາດົນໆ ເຮົາຈະມາເລີ່ມຕົ້ນເບສິກ EP 1 ກັນເລີຍ ເພາະວ່າເຮົາຈະເຮັດເປັນ EP ໃນການສອນ. ໂອເຄ ເຮົາຈະເຮັດເປັນ EP EP ແລ້ວເຮົາຈະອັບຂຶ້ນໃນວິດີໂອແລ້ວ ໃຫ້ທຸກຄົນໄປຕິດຕາມນຳ. ມື້ນີ້ເຮົາຈະມານຳສະເໜີກ່ຽວກັບພື້ນຖານເອັກເຊວເນາະ. ຕາມທີ່ທຸກຄົນຮູ້ວ່າເອັກເຊວມັນເປັນໂປຣແກຣມ ຫຼືເປັນຊອບແວພື້ນຖານໃນການຈັດການຂໍ້ມູນ ຫຼືວ່າຈັດເກັບຂໍ້ມູນທີ່ເປັນຖານຂໍ້ມູນດາຕາເບສເນາະ. ໂອເຄ ເຮົາຈະມາເປີດໂປຣແກຣມເອັກເຊວເນາະ ທີ່ໃຊ້ຢູ່ນີ້ແມ່ນເວີຊັນ 2019. ເຮົາຈະເປີດຂຶ້ນມາແລ້ວ ໂຕນີ້ຈະເປັນແນະນຳໃຫ້ເປັນສະເປັກຈະຄອມທີ່ໃຊ້ເອັກເຊວ ບໍ່ຈຳເປັນຕ້ອງສູງຫຼາຍກໍໄດ້ ປະມານເອົາແຣມ 4 ກິກໜ້າຈະພໍລະ ເພາະວ່າເຮົາຕ້ອງການໃຫ້ມັນຢູ່ໃນມາດຕະຖານທີ່ເຮົາສາມາດຄິດໄລ່ໄດ້. ຄືໂຕນີ້ຢູ່ທີ່ຂ້າພະເຈົ້າໃຊ້ຢູ່ນີ້ແມ່ນສະເປັກແມ່ນຈະຢູ່ປະມານນີ້ Core i5 ເນາະ ແຣມມັນຢູ່ທີ່ 8 ກິກ. ໂອເຄ ເຮົາຈະມາເຂົ້າບົດຮຽນເຮົາເລີຍເນາະ. ໂອເຄ ອັນນີ້ຄືໜ້າຕ່າງຂອງໂປຣແກຣມເອັກເຊວເນາະ ທີ່ເຮົາສາມາດທີ່ຈະເປັນໜ້າຕາແບບນີ້ ກໍຄືມັນຈະເປັນເຊວຕາລາງໃຫ້ເຮົາໄດ້ເລືອກ. ໂອເຄ ທາງເທິງນີ້ຈະມີສ່ວນປະກອບເປັນແບບວ່າໄທເທິນ ແລ້ວກໍຟຸດເຕີເນາະ ໂຕນີ້ ດຽວຈະອະທິບາຍ. ສ່ວນປະກອບທຳອິດນີ້ແມ່ນຄວິກແອັກເຊັສເນາະ ຄວິກແອັກເຊັສກໍຄືແທັບເຄື່ອງມືດ່ວນ ກໍຄືແບບວ່າເປັນແທັບທີ່ໃຊ້ເປັນເຄື່ອງມືດ່ວນໃນການບັນທຶກ ຫຼືວ່າຍ້ອນກັບ ມັນຊິມີຢູ່ນີ້. ໂອເຄ ຄັນເຮົາຢາກແອັດກໍມີແຕ່ຄລິກເລືອກມັນຢູ່ນີ້ ເຮົາກໍສະເປວລິງ ອັນນີ້ສະເປວລິງກໍສ່ວນຫຼາຍກໍບໍ່ໄດ້ໃຊ້ເນາະ ສະເປວລິງ. ຮົາສາມາດເພີ່ມຊີດ ຫຼືວ່າໜ້າເອກະສານໃໝ່ຂອງເຮົາໄດ້ ໂດຍການເປີດຊີດແບບນີ້ເນາະ, ສ້າງຊີດໃໝ່. ຕົວຢ່າງຊີດນີ້ຈະເປັນແບບນີ້, ຕົວຢ່າງວ່າສ້າງຕາລາງໄວ້ ແລ້ວຊີດຕໍ່ໄປມັນຈະເປັນແບບວ່າບໍ່ມີຕາລາງເນາະ ເພາະວ່າມັນຄົນລະຊີດກັນ. ອັນນີ້ຄືສ່ວນຂອງຊີດເນາະ. ນີ້ຈະເປັນແບບຂອງ ສ່ວນຕົວນີ້ເປັນມຸມມອງຂອງການເບິ່ງເອກະສານເນາະ. ຕົວຢ່າງວ່າເຮົາຈະເຮັດເປັນ A4 ເນາະ, ເຮົາສາມາດເລເວວຕົວນີ້ໄດ້ ກໍຄືເຂົ້າໄປຄລິກວິວເນາະ ໃຫ້ມັນກຳນົດເຈ້ຍໃຫ້ເຮົາເປັນ A4 ຫຼືວ່າ A3 ກໍໄດ້. ໂອເຄ ສ່ວນຕົວນີ້ແມ່ນຈະເປັນແບບວ່າການສະແດງຜົນ A4 ໃຫ້ມັນສະແດງແຄ່ສອງໜ້າພໍເນາະ. ນີ້ຄືການສະແດງຜົນ. ໂອເຄ ດຽວ snapshot ຕົວນີ້ໄວ້. ອັນນີ້ຈະບໍ່ໄດ້ຟ້າວເນາະ ເພາະວ່າຕົວນີ້ເຮົາຈະຄ່ອຍເປັນຄ່ອຍໄປ ຄ່ອຍໄປໃນແຕ່ລະສະເຕັບ ຈະບໍ່ໄດ້ຟ້າວ ເພາະວ່າຄັນຟ້າວມັນຈະສູນເສຍເນື້ອຫາສຳຄັນຂອງບົດຮຽນ. ໂອເຄ. ໂອເຄ ອັນນີ້ຈະເປັນການສະແດງຜົນ ກໍຄືການກຳນົດໜ້າເຈ້ຍນະ ທີນີ້. ຕໍ່ໄປຈະເປັນການຊູມອິນເນາະ ຊູມເອົາ ກໍຄືສາມາດຊູມໂປຣແກຣມເຮົາໄດ້. ກໍຄືຄລິກບວກມັນຈະເປັນຊູມເຂົ້າ ຄລິກບວກ ຂໍ້ລົບແລ້ວມັນຈະເປັນຊູມອອກ. ໂອເຄ ອັນນີ້ຈະເປັນສະກຣໍ ສ່ວນຂອງສະກຣໍນະ ກໍຄືກໍລະນີທີ່ມີຫຼາຍໜ້າ ເຮົາສາມາດສະກຣໍຂຶ້ນ ສະກຣໍລົງໄດ້. ໂອເຄ ອັນນີ້ຄືໂຄງປະກອບພື້ນຖານຂອງການໃຊ້ Excel ເນາະ. ຕົວນີ້ຈະເປັນໂຄງຮ່າງ ຫຼືວ່າສ່ວນປະກອບທີ່ສຳຄັນຫຼັກໆໃນການໃຊ້ Microsoft Excel. ແລ້ວເຮົາຈະມາເລີ່ມກັນເປັນຕົ້ນໆເລີຍເນາະ, ຈະເປັນແບບ ເປັນໄຟລ໌ເນາະ, ແທັບໄຟລ໌. ໄຟລ໌ນີ້ກໍຈະມີໜ້າໂຮມ, ໜ້າໂຮມນີ້ ໂອເຄ ໜ້າໂຮມນີ້ມັນຈະປະກອບໄປດ້ວຍເທມເພລດເນາະ. ເທມເພລດມັນຈະມີຫຼາຍແບບໃຫ້ເຮົາໄດ້ເລືອກ. ຕົວຢ່າງວ່າ ເຮົາຕ້ອງການຈະເລືອກໂມເດວຕົວນີ້ນະ, ສາມາດເລືອກໄດ້ ແບບວ່າໃຫ້ມັນເປັນໂມເດວທີ່ອັນສວຍງາມໄດ້ກັບຕົວນີ້. ໂອເຄ ອັນນີ້ຈະເປັນໂມເດວ Monthly Budget Q MT. ໂອເຄ ອັນນີ້ຈະເປັນເທມເພລດ ຫຼືວ່າເປັນແບບໃຫ້ເຮົາເລືອກເນາະ ຕົວນີ້. ສ່ວນການສະແດງຜົນ Calculate Loan ກໍຄືອັດຕາການກູ້ຢືມ ເຮົາສາມາດເອົາແບບເພິ່ນມາໃສ່ໄດ້. ນີ້ຈະເປັນ Pivot ເທມເພລດມັນຈະມີຫຼາຍແບບໃຫ້ເຮົາໄດ້ເລືອກເນາະ. ອັນນີ້ Drop Down List ລອງເບິ່ງ Drop Down List. ນສ້າງ drop down ເນາະ ຕົວນີ້ ຄືຈະເປັນ drop down. ໂອເຄ ອັນນີ້ຈະເປັນເທັມເພລດໃຫ້ເຮົາໄດ້ເລືອກ ມັນຈະມີຫຼາຍແບບ ເຮົາສາມາດໄປເລືອກແລ້ວກະໂຫຼດໄດ້ເນາະ. ອັນນີ້ກໍຈະເປັນອີກແບບໜຶ່ງທີ່ສາມາດໃຊ້ໃນການ ມອລລີ ດຽວປິດນີ້ກ່ອນເນາະ. ອັນນີ້ກໍຈະເປັນ Simple Loan Calculator ຈະເປັນອັດຕາການໃຫ້ກູ້ຢືມເນາະ. ຕົວນີ້ມັນຈະເປັນຈັດລະບຽບໃຫ້ເຮົາເລີຍ. ອັນນີ້ຈະຫຼາຍນະ. ອັນນີ້ກໍອັດຕາການກູ້ຢືມນະ ຕົວນີ້. ໂອເຄ ອັນນີ້ເປັນເທັມເພລດເນາະ ສຳຄັນຄືຂາດບໍ່ໄດ້ເລີຍຕົວນີ້ ຂາດບໍ່ໄດ້ໃນສ່ວນຂອງການໃຊ້ວຽກ ເພາະວ່າເຮົາບໍ່ຢາກອອກແບບ ກໍຄືເຮົາຕ້ອງໄດ້ສ້າງ ຫຼືວ່າໄດ້ໂຫຼດເທັມເພລດ. ອັນນີ້ເປັນບັນທຶກຊ່ວງເວລາການເຮັດວຽກຂອງ ຫຼືວ່າຊ່ວງນັກຮຽນເນາະ. ໂອເຄ ຕໍ່ໄປເຮົາຈະເຂົ້າຄຳວ່າ New New ຫຼືວ່າ Control N ຈະເປັນແບບວ່າການເປີດໜ້າເອກະສານໃໝ່ເນາະ. ຕົວນີ້ ຕົວຢ່າງວ່າ ຂ້າພະເຈົ້າຈະເປີດໜ້າເອກະສານໃໝ່ ທີ່ເປັນແບບ ອັນນີ້ກໍຈະເປັນແບບ Bill Paying ກໍຄືເປັນການເຮັດລາຍໄດ້ລາຍຈ່າຍປະມານນະ ເຊັກລິດ ຫຼືວ່າລະບົບບັນຊີມັນຈະຕົກຢູ່ປະມານນີ້ເນາະ. ອັນນີ້ຄື New ຫຼືວ່າ Control N ຕໍ່ໄປຈະເປັນ Control Open Open ນັ້ນກໍຄື Control O ຈະເປັນການເປີດໜ້າເອກະສານໃໝ່ ຫຼືວ່າໄຟລ໌ທີ່ເຮົາເຄີຍເປີດ ເຄີຍໃຊ້ມາແລ້ວ. ຕົວຢ່າງຈະເປີດໄຟລ໌ນີ້ເນາະ ໂອເຄ ມັນກໍຈະຕົກຢູ່ປະມານນີ້. ອັນນີ້ຄືການ Control B Control P ເນາະ. ຕໍ່ໄປຈະເປັນ Info Info ນີ້ຈະເປັນໃນສ່ວນຂອງ Security ເນາະ Security ໃນສ່ວນການເຮັດລະຫັດ ຫຼືວ່າ Encryption ໃນການເຮັດຕົວນີ້ມັນຈະເປັນແບບໃຫ້ເຮົາໄດ້ເລືອກໃຫ້. ອັນນີ້ Protect Workbook ສ່ວນຕົວນີ້ແມ່ນຂ້າພະເຈົ້າຈະລອງຍົກຕົວຢ່າງເນາະ ຕົວນີ້ ລອງ ຂ້າພະເຈົ້າຈະຍົກຕົວຢ່າງຕົວນີ້ເນາະ Loan Calculator ນີ້ເນາະ ເພື່ອວ່າໃຫ້ໄຟລ໌ນີ້ສາມາດເຂົ້າລະຫັດໄດ້ເນາະ. ຈະມາທີ່ Browse ແລ້ວມາທີ່ Document ເນາະ ແລ້ວອັນນີ້ຈະເຮັດວ່າ Example X X example data per ໂອເຄ ແລ້ວເຮົາມາທີ່ info ເນາະ info protect workbook ມາທີ່ inscription ແລ້ວເຮົາຈະມາທີ່ນີ້ເນາະ ກໍຄືການແບບວ່າການເຂົ້າລະຫັດ ຢູ່ນີ້ແມ່ນຂ້າພະເຈົ້າຈະໃສ່ສູນສີ່ໂຕ ເພື່ອເຂົ້າລະຫັດ inscription ເນາະ ແລ້ວມັນຈະໃຫ້ confirm ອີກເທື່ອໜຶ່ງເນາະ ສູນສີ່ໂຕ ໃສ່ລະຫັດໃຫ້ມັນຕົງກັນ ແລ້ວຄລິກໂອເຄ ແລ້ວສັງເກດເບິ່ງ protect workbook ມັນຈະເປັນສີເຫຼືອງຂຶ້ນມາໃຫ້ເຮົາທັນທີ. ຕົວນີ້ແມ່ນ a password required to open this book ຄືຈຳເປັນຕ້ອງໄດ້ໃສ່ລະຫັດເມື່ອເຂົ້າໄຟລ໌ນີ້ເນາະ. ແລ້ວຂ້າພະເຈົ້າຊິລອງເທສເບິ່ງເນາະ ວ່າຊິໄດ້ຜົນບໍ່ເນາະ. ອັນນີ້ປິດອອກລະ. ໂອເຄ ເຮົາມາທີ່ document ແລ້ວຈະມີໄຟລ໌ example ໜຶ່ງ ກໍຄືໄຟລ໌ທີ່ເຮົາໄດ້ເຮັດການ encrypted ຫຼືວ່າເຮັດການ ໂອເຄ ມັນຊິຂຶ້ນໃຫ້ເຮົາວ່າເປັນ password ກໍຄືໃນກໍລະນີທີ່ແບບວ່າເຮົາຕ້ອງການທີ່ຈະໃຫ້ມັນເປັນໄຟລ໌ຂອງເຮົາ ເປັນ privacy ຫຼືວ່າເປັນຄວາມເປັນສ່ວນຕົວໄດ້ ເຊິ່ງເຮົາສາມາດໃສ່ລະຫັດທີ່ເປັນຂອງເຮົາໄດ້ ເພື່ອປ້ອງກັນຜູ້ອື່ນບໍ່ໃຫ້ເຂົ້າມາເຮັດຫຍັງກັບໄຟລ໌ຂອງເຮົາໄດ້ເນາະ ຕົວນີ້. ດຽວເຮົາຈະເຂົ້າລະຫັດເລີຍ ເລກສູນສີ່ໂຕ ແລ້ວຄລິກໂອເຄ ປຶບ ເຂົ້າມາ number is required short ໂອເຄ ອັນນີ້ຄືໄຟລ໌ທີ່ເຮົາໄດ້ເຮັດການເຂົ້າລະຫັດໄວ້. ສ່ວນໃນກໍລະນີທີ່ແບບວ່າຂ້ອຍບໍ່ມີລະຫັດ ຫຼືວ່າບໍ່ຈື່ລະຫັດ ສົມມຸດໃສ່ມົ້ວໄປ ມັນກະບໍ່ສາມາດເຂົ້າໄດ້ ກະຊິໄດ້ເຂົ້າໜ້າແບບນີ້. ໂອເຄ ອັນນີ້ໄຟລ໌ PowerPoint ໄຟລ໌ Word ໄຟລ໌ Excel ຫຼືໄຟລ໌ Publish ກະສາມາດ encrypt ໃນລັກສະນະດຽວກັນໄດ້. ໂອເຄ ດຽວຈະເຂົ້າອີກທີໜຶ່ງ. ສ່ວນຖ້າເຂົ້າໄປຖືກລະຫັດກໍຄືເລກສູນສີ່ໂຕ ເລກສູນສີ່ໂຕ. ແລ້ວຄລິກໂອເຄ. ໂອເຄ ມັນກໍຈະຂຶ້ນໃຫ້ເຮົາມາເປັນໄຟລ໌ທີ່ເຮົາໄດ້ເຮັດການອອກແບບໄວ້ເນາະ. ໂອເຄ ອັນນີ້ຄືເປັນແບບວ່າການເຂົ້າລະຫັດເນາະ ຈະເປັນແທັບຂອງໄຟລ໌. ສ່ວນຕໍ່ໄປຈະເປັນເຊບ. ເຊບນີ້ກໍຄືເຮົາຈະບັນທຶກໄວ້ໃນໄຟລ໌ທີ່ເຮົາເຮັດການບັນທຶກໄວ້ແລ້ວ. ກໍຄືໃນກໍລະນີທີ່ວ່າຄັນເຮົາເຂົ້າທຳອິດ ເຮົາເຊບແລ້ວມັນຈະເດ້ງມາທີ່ Save As. ກໍ Save As ນີ້ຈະເປັນການເລືອກສະຖານທີ່ ແລ້ວກໍເລືອກໃສ່ຊື່ໄຟລ໌ ໃຫ້ເຮົາໄດ້ມີການກຳນົດທີ່ຢູ່ເນາະ ກຳນົດທີ່ຢູ່ວ່າຈະສ້າງໄຟລ໌ໃໝ່ຫຼືບໍ່ ເຮົາຕ້ອງການຈະສ້າງໄຟລ໌ໃໝ່ຫຼືບໍ່ ຫຼືວ່າເຮົາຕ້ອງການຈະເຊບທັບໄຟລ໌ເກົ່າ. ອັນນີ້ກໍສາມາດບັນທຶກໄວ້ໄດ້ເນາະ ຕົວນີ້ສາມາດປ່ຽນຊື່ໃນດັ່ງຮູບນີ້ເລີຍ. ອັນນີ້ຕ້ອງເບິ່ງດີໆ ເພາະວ່າມັນສຳຄັນ ເພາະວ່າການຕັ້ງຊື່ໃຫ້ຖືກ ມັນຈະເປັນການງ່າຍໃນການໃຊ້ໂປຣແກຣມເນາະ. ຕົວຢ່າງ test 1 ໂອເຄ ເຮົາສາມາດບັນທຶກເພື່ອໃຫ້ມັນຕ່າງຈາກໄຟລ໌ເກົ່າເນາະ. ໂອເຄ ອັນນີ້ຄືເຊບກັບ Save As. ກໍລະນີເຊບນີ້ກໍຄືເຮົາມີທີ່ຢູ່ແລ້ວ ເຮົາມີຊື່ຂອງເຮົາແລ້ວ ເຮົາສາມາດເຊບໄດ້. ແຕ່ຖ້າເຮົາບໍ່ມີຊື່ໄຟລ໌ ແລ້ວກໍຍັງບໍ່ທັນໄດ້ ຫຼືໃສ່ທີ່ຢູ່ໃຫ້ມັນ ບ່ອນບັນທຶກ ກໍຄືມັນຈະເດັ້ງມາຫາ Save As ໃຫ້ເຮົາໄດ້ບັນທຶກໄວ້ເນາະ. ໂອເຄ ຕໍ່ໄປເປັນ History ກໍຄືເປັນແບບປະຫວັດການໃຊ້ງານ. ຕໍ່ໄປເປັນ Print Print ຈະເປັນການເລືອກ Printer ຫຼືວ່າເລືອກກຳນົດບົດບາດ ແລະ ຂະໜາດຂອງເຈ້ຍ ກໍຄືຕ້ອງຄົ້ນຫາ Printer ມັນໃຫ້ໄດ້ກ່ອນ. ໂອເຄ ອັນນີ້ຄື Print ເນາະ ຈະມີສ່ວນປະກອບຫຼັກໆຄື Printer Setting Printer ນີ້ຈະເປັນໃນສ່ວນຂອງການກຳນົດວ່າເຮົາຢາກພິມຂາວດຳ ຫຼືວ່າເຮົາຢາກພິມເປັນ Draft ຫຍັງ. ໂອເຄ ສ່ວນ Page Setting ນີ້ກໍເປັນກຳນົດໜ້າເນາະ ເອົາຂອບເທົ່າໃດ ເອົາສູງເທົ່າໃດ ເອົາຕ່ຳເທົ່າໃດ. ອັນນີ້ຈະເປັນໜ້າທີ່ຂອງ Page Setup. ຕໍ່ໄປເປັນການແຊ ແຊເປັນແຊທາງອີເມວ File Lookup ໃນໂປຣແກຣມ Lookup ຫຼືວ່າເຮົາຕ້ອງການຈະ Export ເປັນ PDF ກໍໄດ້ເຊັ່ນດຽວກັນ. ຕໍ່ໄປເປັນ Export ກໍຄືການ Export ເນາະ ຈາກໄຟລ໌ Excel ໃຫ້ມາເປັນໄຟລ໌ Word ຫຼືວ່າໄຟລ໌ Excel ໃຫ້ມາເປັນ PDF ຫຼືວ່າຈາກ PDF ໃຫ້ເປັນ Excel ກໍສາມາດ Export ໄດ້ນະ. ນີ້ຂ້າພະເຈົ້າຈະ Export ລອງ Export Document ເບິ່ງ. ໂອເຄ ອັນນີ້ເປັນການ Export ຫຼືວ່າ Save ໃຫ້ມັນເປັນໄຟລ໌ PDF ເນາະ. ອັນນີ້ເຮົາສາມາດ Export ໄດ້. ໂອເຄ ອັນນີ້ເປັນຣີວິວໃນສ່ວນຂອງການເຮັດ ການ Export ຈາກໄຟລ໌ Excel ຫຼືວ່າໄຟລ໌ XLSX ໃຫ້ມາເປັນ PDF ເນາະ. ນີ້ຄືການ Export. ຈະລືມອະທິບາຍວ່າ Print Print ກໍຄືໃນສ່ວນຂອງການຂຽນ ແລ້ວກໍ Print ເນາະ ຈະເປັນສ່ວນຂອງການ Print ເອກະສານ ຫຼືວ່າເປັນ Output. ໂອເຄ ຕໍ່ໄປຈະເປັນການ Publish Publish ນີ້ຈະເປັນການໂພສຫຼາຍກວ່ານະ ຈະບໍ່ໄດ້ອະທິບາຍ. ສ່ວນ Close ຕົວນີ້ຈະເປັນການປິດ ຫຼືວ່າເຮົາຈະມາ Close ຢູ່ນີ້ກໍໄດ້ ຫຼືວ່າເຮົາຈະ Close ກໍໄດ້ ຢູ່ນີ້ກໍໄດ້ ຫຼືວ່າເຮົາຈະມາທີ່ Continue F4 ກໍຄືສາມາດປິດໄດ້ຄືກັນ. ແລ້ວຕໍ່ໄປຈະເປັນ Account Account ຈະເປັນບັນຊີ ການເຂົ້າໄປໃຊ້ ໃນກໍລະນີເຮົາຈະ Crack ຈະບໍ່ໄດ້ໃຊ້ບັນຊີ. ໂອເຄ ເຮົາຈະເຫັນມີ Word Excel PowerPoint ແລ້ວກະ Outlook Note Publish ແລ້ວກະ AI ກະ Sky ນຳເນາະ Access. ໂອເຄ ແລ້ວແທັບຕໍ່ໄປຈະເປັນ Feedback ກໍຄືການສະແດງຄວາມຮູ້ສຶກກັບໂປຣແກຣມວ່າເຮົາຮູ້ສຶກແບບໃດ ມັກ ຫຼືວ່າເຮົາບໍ່ໄດ້ມັກ ຫຼືວ່າເຮົາຈະແນະນຳຄົນອື່ນໃຫ້ມາໃຊ້. ໂອເຄ ແລ້ວຕໍ່ໄປຈະເປັນ Option Option ນີ້ຈະເປັນການໃຊ້ເຄື່ອງມື ແທັບເຄື່ອງມືດ່ວນ. ຕົວຢ່າງ ຕົວນີ້ກໍຄືເປັນການຕິດຕັ້ງ ຫຼືວ່າການຕັ້ງຄ່າການໃຊ້ວຽກຂອງໂປຣແກຣມເນາະ. ອັນນີ້ຄື General General ໂອເຄ ໃນແບບທົ່ວໄປ. Formula ຈະເປັນໃນສ່ວນຂອງການໃສ່ສູດຟັງຊັນການຄຳນວນ. ຕົກຢູ່ປະມານກິດເຕຕາ ຜູ້ວິງ ເຊບ ເຊບນີ້ຈະເປັນການໃສ່ອອໂຕ້ເຊບເນາະ ກໍຄືຂອງໂດຍທົ່ວໄປແລ້ວ ຖ້າເຮົາເປີດປຶບ ມັນຈະມີເປັນ 10 ມິນິດ ຫຼືວ່າມັນຈະບັນທຶກທຸກໆ 10 ນາທີ. ແຕ່ວ່າໃນທີ່ນີ້ເຮົາປ້ອງກັນໄຟດັບ ເຮົາຕ້ອງການໃຫ້ມັນເຊບໄວ້ທຸກໆ 1 ນາທີ. ໂອເຄ ກໍມີແຕ່ເຮົາເຊບໄວ້ ກໍຄືໃຫ້ມັນເປັນແບບອອໂຕ້ ບັນທຶກແບບອອໂຕ້ເນາະ. ອັນນີ້ຈະຂໍສະແນັບຊັອດໄວ້. ໂອເຄ ສ່ວນຕໍ່ໄປຈະເປັນແລງເກວດ ແລງເກວດກໍຈະເປັນພາສາ ໃຫ້ເຮົາໄດ້ເລືອກເນາະ ສາມາດເລືອກເປັນພາສາໄດ້. ຕໍ່ໄປເປັນແອັກເຊັສ ແອັດວານ ຄັສຕອມໄມ ແອັດວານນີ້ຈະເປັນການສະແດງ ການປ່ຽນຫົວໜ່ວຍ ອີ່ຫຍັງປະມານນີ້ເນາະ. ຕໍ່ໄປເປັນຄັສຕອມຣິບອນເນາະ. ຄັສຕອມຣິບອນນີ້ຈະເປັນການເພີ່ມແອັດເຂົ້າມາ. ຕົວນີ້ຈະໃສ່ດີເວລອບເປີ ສ່ວນຕົວນີ້ຈະອອກກ່ອນ ຈະເອົາແທັບດີເວລອບເປີອອກກ່ອນ ແລ້ວຈະໃສ່ດຣໍເຂົ້າໄປ. ດຣໍນີ້ຈະເປັນສ່ວນຂອງການແຕ້ມເນາະ. ຕົວຢ່າງຈະແຕ້ມແບບນີ້ເນາະ. ສະບາຍດີ. ນີ້ຄືການດຣໍ ສ່ວນເຮົາຈະອີລັດອີກເທື່ອໜຶ່ງ ແມ່ນເຮົາຈະລົບແຕ່ລະສ່ວນ. ອັນນີ້ຄືແທັບ ຈະອະທິບາຍ ເຮົາຈະຍັງຢູ່ໃນແທັບຂອງຣິບອນເນາະ. ຈະໃສ່ດີເວລອບເປີກໍໄດ້ນະ ກໍເອົາດຣໍວິງອອກ. ໂອເຄ ສ່ວນຕໍ່ໄປຈະເປັນການທຣັສເຊັນເຕີ ທຣັສເຊັນເຕີກັບຄລິກ ຕົວນີ້ມັນຈະຕ້ອງໄດ້ໃສ່ເນາະ ຕົວນີ້ ອອກຄອມມານ ຕົວຢ່າງ ອອກຄອມມານ. ຕົວຢ່າງເຮົາຕ້ອງການແອັດຟອມເຂົ້າມາ EF ເຮົາສາມາດໃສ່ຟອມໄດ້ນະ ຕົວນີ້ ຟອມ ກໍຄືເຮົາສາມາດແອັດເຄື່ອງມືໄດ້ເນາະ. ແລ້ວຄລິກໂອເຄ ເຮົາຈະມີຟອມ ເຫັນຟອມແບບນີ້ໃຫ້ເຮົາໄດ້ເລືອກ. ຄຸຍວ່າເນາະ. ໂອເຄ ນີ້ຈະເປັນສ່ວນໃນການເຮັດວຽກຂອງໂປຣແກຣມເບື້ອງຕົ້ນເນາະ. ຕົວນີ້ Trust Center ກໍຈະເປັນ ການຕັ້ງຄ່າ setting ການ share location trust document ອີ່ຫຍັງຕ່າງໆ ຈະລວມຢູ່ໃນນີ້ເບິດເນາະ. ໂອເຄ ອັນນີ້ຄື EP 1 ເຮົາຈະຈົບພຽງເທົ່ານີ້ເນາະ. ສ່ວນ EP 2 ນີ້ ເຮົາຈະອະທິບາຍໜ້າ home ໜ້າ insert ຈະ advance ກວ່ານີ້ແນ່ນອນເນາະ. ຕົວນີ້ກໍຄືຈະມີອີ່ຫຍັງຫຼາຍໆຢ່າງໃຫ້ເຮົາໄດ້ຫຼິ້ນ. ໜ້າ home ນະ ມັນຈະມີການຈັດເອກະສານ, ການຍ້າຍເອກະສານ, ການເຮັດອີ່ຫຍັງຫຼາຍໆຢ່າງ ມັນຈະລວມຢູ່ໃນນີ້ເບິດ. ໂອເຄ ແລ້ວຈະເປັນໜ້າ insert. ສ່ວນ EP ຕໍ່ໄປນີ້ແມ່ນເຮົາຈະທະຍອຍລົງເທື່ອລະອັນ ເທື່ອລະອັນເນາະ. ໂອເຄ ສ່ວນວິດີໂອນີ້ກະຈົບພຽງເທົ່ານີ້ເນາະ. ຂໍຂອບໃຈສຳລັບການຕິດຕາມ. ໂອເຄ ຂອບໃຈ.